ເຄ ແລ້ວມື້ນີ້ໄດ້ກ່ອງໂຕນີ້ມາເນາະ. ໂອ້ ບໍ່ໄດ້ລົງຄລິບດົນນະ. ສະບາຍດີ FC ອີກເທື່ອໜຶ່ງເນາະ. ສະຫວັດດີ FC ທາງຝັ່ງໄທ. ໂຕນີ້ເປັນກ່ອງ Infosat ເນາະ Infosat ໂຕນີ້ອາການເປັນຕາແດງ ອາການເປັນຕາແດງເນາະ ຂຶ້ນຕາແດງໂຕນີ້. ດຽວຊິພາມາສ້ອມ ແລ້ວກະວິທີຍົກ IC ເນາະ ວ່າມັນເສຍໂຕໃດ ແລ້ວກະໄປຍົກ IC ໃໝ່ເນາະ. ໂຕນີ້ສຳລັບວິທີແກະກະ ມັນຈະມີນັອດຢູ່ນີ້ເນາະ ຖ້າຜູ້ໃດຊິເຮັດເອງ. ແຕ່ວ່າໂຕນີ້ຖ້າຊິເຮັດເອງກະຍາກນິດໜ້ອຍໜຶ່ງນະເນາະ ເພາະວ່າຖ້າມີຜູ້ໃດຍົກ ມີຫົວແຫຼງ ມີຄ້ອນຈອດເນາະ. ໂຕນີ້ວິທີແກະກະ ຖ້າບໍ່ຢາກໃຫ້ມັນເປັນຮອຍເນາະ ວິທີແກະນີ້ ແກະຢູ່ມຸມນີ້ ຄືເຮົາຊື້ມາໃໝ່ໆ ຢາກແກະບໍ່ໃຫ້ມັນມີຮອຍກະໄດ້ເນາະ ແກະຢູ່ມຸມນີ້. ເອົາແນວງັດເຂົ້າໄປບ່ອນກັບສາຍໄຟນີ້ ງັດເຂົ້າເລີຍ ບໍ່ຢ້ານແຕກ. ໂຕນີ້ງັດເລີຍ ງັດແຮງໆເລີຍ. ນີ້ເຫັນບໍ່ ອອກມາລະ. ເອີຍ ລືມປິດໄຟ ສຽງຕາຍ. ນີ້ໂຕນີ້ເນາະ. ໃຜເຂົ້າມາເບິ່ງແດ່ກໍຝາກກົດຕິດຕາມເພຈແດ່ເນາະ ກົດຕິດຕາມເພຈ ເພາະວ່າຄົນຕິດຕາມນ້ອຍໆ ບໍ່ຄ່ອຍໄດ້ລົງເນາະ. ເຮັດຊ່ອງ YouTube ມາຫຼາຍປີ ແຕ່ວ່າບໍ່ຄ່ອຍໄດ້ລົງ ແຕ່ວ່າຈາກນີ້ກໍຊິພະຍາຍາມເອົາລົງຄລິບເລື້ອຍໆເນາະ. ຖ້າມີຄລິບທີ່ວ່າມັນເປັນປະໂຫຍດກໍຊິເອົາລົງມາເລື້ອຍໆເນາະ. ຫຼັງຈາກມັນຈະ ໂຕນີ້ ໂຕເສຍມັນໂຕນີ້ເປັນ ສ່ວນໃຫຍ່ມັນຈະເປັນເສຍຢູ່ IC firmware ນີ້ເນາະ IC memory ນີ້. ສັງເກດເບິ່ງມັນຈະມີໂຕນີ້ເນາະ ມັນຈະມີສີຂາວທຸກໜ່ວຍ ທຸກຍີ່ຫໍ້ເຄື່ອງ. ຖ້າເປັນ IC ກັອບເນາະ IC memory ນີ້ IC firmware ເນາະ ພາສາຊ່າງກະ ມັນຈະມີສີ່ຂາ ແປດຂານະ ຝັ່ງລະສີ່ຂານີ້ເນາະ. ໂຕນີ້ແມ່ນ ສັງເກດແມ່ນໂຕນີ້ເນາະ. ເວລາຖອດກະຕ້ອງເບິ່ງວ່າມັນຝັ່ງໃດ ມັນຈະມີໝາຍແຕ້ມຢູ່ຫົວມັນເນາະ ມັນຈະມີໝາຍແຕ້ມກົມໆຢູ່ຫົວ ເຮົາຕ້ອງສັງເກດ. ວິທີເອົາອອກກະບໍ່ຕ້ອງໃຊ້ລົມຮ້ອນເນາະ ໃຊ້ຄ້ອນຈອດທຳມະດາເຮົານີ້ແຫຼະ ຫົວແຫຼງທຳມະດາເຮົານີ້ ກະສຽບໃຫ້ມັນຮ້ອນໆ ອຸນຫະພູມມັນໄດ້ເນາະ ອຸນຫະພູມຮ້ອນນີ້ກະຖອດໄຟອອກໃຫ້ເບິດເນາະ. ຢ້ຳວ່າຊ່ວງນີ້ຕ້ອງຖອດໄຟອອກ ບໍ່ໃຫ້ມີໄຟເນາະ. ເອົາເຊື່ອມເຂົ້າໄປເລີຍເນາະ. ສົມມຸດວ່າຂາມັນແປດຂານີ້ ເອົາຕະກົວໄລ່ເຂົ້າໄປເລີຍ ບໍ່ຕ້ອງໃສ່ລົມຮ້ອນດອກ ໃສ່ລົມຮ້ອນມັນຄ່ອນຂ້າງຊິເສຍຫາຍຫຼາຍເນາະ. ນີ້ຢ້ຳເຂົ້າໄປ ໃຫ້ມັນຕິດກັນເບິດທັງສີ່ຂາເນາະ ໃຫ້ມັນເຊື່ອມກັນເປັນແບບນີ້ ໃຫ້ມັນເຊື່ອມກັນເປັນປູດໃຫຍ່ ໃຫ້ມັນຕິດກັນເບິດດອກ. ຝັ່ງນີ້ກໍຄືກັນ ຢ້ຳເຂົ້າໄປເລີຍ. ຝັ່ງນີ້ກໍຊິຊ້າແດ່ ແຕ່ວ່າພະຍາຍາມຊິໃຫ້ມັນລະອຽດເນາະ ໃຈເຢັນໆ. ຖ້າຢາກໄດ້ຄວາມຮູ້ ຕອນນີ້ຕ້ອງມີແປ້ງແບບນີ້ ຖ້າດີໃຫ້ເປັນແປ້ງປາຍງໍໆແບບນີ້ເນາະ ມັນຊິໄດ້ສະດວກຈັບໄວ້ກໍແລ້ວເນາະ. ຂັ້ນຕອນນີ້ກໍຕ້ອງໄວໜ້ອຍໜຶ່ງເນາະ ຕ້ອງໄວໜ້ອຍໜຶ່ງ ຄືເຮົາຢ້ຳນີ້ ແຊ່ໄວ້ໃຫ້ມັນຮ້ອນໆແປັບໜຶ່ງ ໃຫ້ມັນຮ້ອນແລ້ວກໍມາຢ້ຳຝັ່ງນີ້ ເຫັນບໍ່? ມາຝັ່ງນີ້ກໍດຶງຂຶ້ນເລີຍ ເຫັນບໍ່? ອອກແລ້ວ ເຫັນບໍ່? ກໍຄືເຮົາໃສ່ຕະກົວຢ້ຳເຂົ້າໄປຫຼາຍໆ ເພື່ອໃຫ້ມັນເກັບຄວາມຮ້ອນໄດ້ດົນ ເພື່ອໃຫ້ມັນ ເວລາເຮົາຍົກຈູດເຊື່ອມ ເຮົາຈູດຝັ່ງນີ້ແລ້ວມັນຈູດຝັ່ງນີ້ ເຮົາຖອດອອກມັນກະຊິໄດ້ອອກຈັ່ງຊີ້ເນາະ ງ່າຍໆ. ກໍຖ້າມີຕົວໃໝ່ກໍເອົາຕົວໃໝ່ມາປ່ຽນ ຖ້າກັອບໄດ້ກໍເອົາໄປກັອບເນາະ ເອົາໄປກັອບໃໝ່ກໍໄດ້. ຕົວນີ້ມີເຄື່ອງກັອບກໍຊິໄປກັອບໃໝ່ ເຮົາກໍຊິບໍ່ໄດ້ຊື້ໃໝ່ເນາະ. ເອົາຕົວເກົ່ານີ້ກັອບໃໝ່ ແລ້ວກໍລົງໂປຣແກຣມໃໝ່ ແລ້ວກໍມາໃສ່. ເວລາໃສ່ກໍຕ້ອງເບິ່ງເນາະ ເບິ່ງ ເພາະວ່າມັນຊິມີຮອຍບາກຢູ່ ມີສ່ຳນີ້ແຫຼະ ອາການຕາແດງເນາະ 90% ຈະເປັນຢູ່ນີ້ລະ ນີ້ເນາະ. ຢູ່ໃນແຜ່ນປິ່ນມັນຈະມີ ເຫັນບໍ່ນີ້ ກ້ອງກໍບໍ່ຄ່ອຍເຫັນບໍ່ ມັນຈະແຕ້ມ ມັນຈະມີຮອຍບາກຢູ່ນີ້ ຮອຍບາກຢູ່ ແລ້ວກໍມີຮອຍຈ້ຳຢູ່ນີ້ເນາະ. ຢູ່ໃນໂຕ IC ມັນກໍຊິມີຮອຍຈ້ຳຢູ່ນີ້ ຢູ່ຝັ່ງນີ້. ເຮົາກໍສັງເກດເບິ່ງໃນກ້ອງຊິບໍ່ເຫັນເນາະ ແຕ່ວ່າມັນຊິມີຮອຍຈ້ຳຢູ່ຝັ່ງນີ້ ຈ້ຳຢູ່ຝັ່ງນີ້ ເຫັນບໍ່ ເຫັນບໍ່ ຮອຍຈ້ຳນີ້ ນີ້. ເຮົາເອົາຝັ່ງຮອຍຈ້ຳນີ້ໄປຫາຮອຍຈ້ຳເນາະ ຮອຍບາກນະ ຄັບ ກໍຊິໄດ້ເນາະ ແລ້ວກໍເຊື່ອມເປັນປົກກະຕິເນາະ. ດຽວ ໂອເຄ ໄດ້ IC ມາໃໝ່ແລ້ວເນາະ ໂຕນີ້ເປັນ IC ໂຕໃໝ່. ໂຕນີ້ຮອຍບາກຢູ່ຝັ່ງນີ້ເນາະ ຮອຍບາກຢູ່ຝັ່ງນີ້ ກະເອົາຮອຍບາກໄປຫາຮອຍບາກ. ເວລາເຊື່ອມກະເຊື່ອມທີລະຂາ ໃສ່ຫົວແຫຼງເຮົາທຳມະດາເນາະ. ຖ້າມີນ້ຳຢາກໍປ້າຍນ້ຳຢາໄປໜ້ອຍໜຶ່ງ ເພື່ອໃຫ້ມັນງ່າຍ. ແຕ່ວ່າອັນນີ້ເຮົາເຮັດປະຈຳແລ້ວ ມັນ ນີ້ ຈັບໄວ້ຂາໜຶ່ງກ່ອນເນາະ. ນີ້ກໍໃສ່ຕະກົວເຮົາຢ້ຳເຂົ້າໄປ ເອົາທີລະຂາ ມັນບໍ່ຕິດກັນດອກ. ສຳຄັນຫົວແລ້ງຕ້ອງຮ້ອນເນາະ, ອຸນຫະພູມຫົວແລ້ງຕ້ອງຮ້ອນໃຫ້ໄດ້. ຢ້ຳເຂົ້າໄປເລີຍເນາະ. ອາດຊິໂຟກັສແດ່ ບໍ່ໂຟກັສແດ່ ກ້ອງກໍພະຍາຍາມເຂົ້າໃຈເອົາເນາະ. ເຊື່ອມຈັ່ງໃດກໍໄດ້ ວ່າບໍ່ໃຫ້ຂາມັນຕິດກັນນີ້ ຄືໄດ້ແລ້ວ. ນີ້ ຫຼັງຈາກນັ້ນກໍທຳຄວາມສະອາດເນາະ, ໃສ່ແປ້ງເພື່ອຢ້ານມີເສດຕະກົ່ວມັນຫຍັງມັນໄປຕິດເນາະ. ປັບ ໂອເຄເນາະ, ຫຼັງຈາກທີ່ເຮົາເຊື່ອມແລ້ວ ໂອ້ຍ ລືມອັດໄປເນາະ, ໄປເຮັດວຽກກໍເລີຍມາອັດເຂົ້າກໍເດ້. ຫົວມັນເປັນໂຕເກົ່າ ເປີດເນາະ, ຫຼັງຈາກເຮົາເປີດກໍມາເບິ່ງເວລາເຮົາສຽບເຂົ້າໄປ ເຫັນບໍ່? ໂລໂກ້ມັນກໍຊິໂຊຢູ່. ຖືວ່າອາການຕາແດງກໍຖືວ່າແລ້ວໄປເນາະ, ສຽບສາຍ AV ລໍພາບ ສຽບພາບອອກມາ ມັນກໍເອົາພາບມາສຽບເນາະ. ມຸມກ້ອງກໍຊິບໍ່ໄຫຼປານໃດແດ່, ຖ່າຍເອງ ອັນນີ້ເອງເນາະ. ນີ້ສຽບສາຍສັນຍານອາກາດເຂົ້າໄປແລ້ວເນາະ. ມາແລ້ວ. ໂອເຄເນາະ, ສຳລັບອາການຕາແດງກະຊິມີສ່ຳນີ້ເນາະ. ຢ່າລືມຝາກກົດຕິດຕາມເພຈ ຊ່ອງໄວ້ເນາະ ເພື່ອຊິໄດ້ ເວລາເຮົາອັບຄລິບໃໝ່ໆລົງໄປກະຊິໄດ້ ເພື່ອນໆກະຊິໄດ້ຮູ້ນະ. ກະແບ່ງປັນປະສົບການຈາກໂຕທຳງານເລັກໆນ້ອຍໆ ເພື່ອເອົາໄປແກ້ໄຂເອງເນາະ, ເອົາໄປແກ້ໄຂເອງ ເຮັດເອງ ສ່ຳໃດສ່ຳໜຶ່ງກໍບໍ່ຕ້ອງໄປຫາຊ່າງເນາະ. ໂອເຄ.